ອັນນີ້ພີ່ນ້ອງເອີຍ 2 ລ້ານນີ້ມີແຕ່ວ່າອ້າຍຊິເກັບໄວ້ຊື້ເຄື່ອງປະກອບໃຫ້ເຈົ້າເດີ. ໂດຍ. ບັດເຫຼືອເທົ່າໃດແລ້ວອ້າຍຊິ ມັນກໍບໍ່ເຫຼືອແຫຼະ ອ້າຍວ່າມັນບໍ່ເຫຼືອແຫຼະ ມັນບໍ່ພໍຊ້ຳ. ໂດຍ ຢ້ານຊິບໍ່ພໍ. ມັນບໍ່ພໍຊ້ຳພີ່ນ້ອງ ມັນເຫຼືອ ມັນບໍ່ເຫຼືອແຫຼະ ມັນບໍ່ພໍເລີຍແຫຼະ. ບລັອກກໍຈັກຊິພໍຫຼືບໍ່ພີ່ນ້ອງ ບໍ່ພໍກໍໄດ້ຫຼາຍເຕີບດອກໄປເນາະ 300-400 ນີ້ບໍ່ຫຼຸດແຫຼະພີ່ນ້ອງເອີຍ. 300-400 ກ້ອນນີ້ ຫ້ວຍ ລອງໄປຖາມເບິ່ງລາຄາກ່ອນ ຊິໄດ້ຈັກກ້ອນກັນເນາະ. ມີແຕ່ວ່າຂອບບຸນຂອບຄຸນທັງອ້າຍທັດຫຼາຍໆເດີເນາະ ທີ່ອ້າຍມີນ້ຳຈິດນ້ຳໃຈ ມອບໝາຍໃຫ້ທາງບ່າວຍາມມາເປັນສະພານບຸນໃນມື້ນີ້. ຂໍໃຫ້ອ້າຍຢູ່ດີມີແຮງເນາະ ຂໍໃຫ້ລ່ຳໃຫ້ລວຍເດີອ້າຍເດີ ສຸຂະພາບຮ່າງກາຍແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ ຂໍໃຫ້ລ່ຳໆລວຍໆ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຄ້າຂາຍຫຍັງກໍໃຫ້ໄດ້ເງິນໄດ້ຄຳຫຼາຍໆເດີອ້າຍເດີເນາະ. ສຳລັບຄລິບນີ້ຖ້າຜິດຖືກແມ່ນແນວໃດ ບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມແນວໃດ ບ່າວຍາມກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີພີ່ນ້ອງ. ມີແຕ່ລວບລວມຊະ ຄືເຮົາຮູ້ແລ້ວບ່າວຍາມ ໂດຍ ເອົາແບບງ່າຍໆ ພື້ນຖານໂລດ ແບບລວບລວມອັນນ່າ ອຸປະກອນອີ່ຫຍັງເຮົາຊິເຮັດເຮືອນແດ່ນະ ມັນກໍມີປະກອບໄປດ້ວຍ ກໍຫຼັກໆ ຄືບລັອກ ແລ້ວກໍປູນ ແຮ່ ຊາຍ ເຫຼັກ ເຫຼັກ ທີ່ຕ້ອງໃຊ້ກ່ອນ. ແມ່ນ ເລີ່ມຕົ້ນກ່ອນ ຕໍ່ໄປເຮົາກໍຊິເອົາໄປຊື້ວົງກົບບານປະຕູມາໄວ້ ແລ້ວກໍຂັ້ນຕອນໂຄງຫຼັງຄາກໍສັງກະສີພຸ້ນແຫຼະ ແຕ່ເຮົາກໍທັນໄດ້ວ່າຮອດພຸ້ນ. ຕອນນີ້ກໍເອົາບລັອກ ເອົາ ເອົາຈຸດເລີ່ມຕົ້ນກ່ອນ ເອົາລຸ່ມນີ້ກ່ອນ ເອົາບລັອກ ປູນ ແຮ່ ຊາຍນີ້ມາກ່ອນ. ເພາະເງິນເຮົາກໍຍັງບໍ່ຫຼາຍ ມັນບໍ່ຕຽງກໍມີລ້ານປາຍນະ ເງິນລ້ານ 5 ລ້ານ 6 ນີ້ແຫຼະ. ແລ້ວບັດນີ້ກໍ ເຕີມໃສ່ກັບຂອງຂ້ອຍ ມີເທົ່າໃດ? ມີຢູ່ 2,100,000. ປະມານ 3 ລ້ານປາຍເນາະ. ແມ່ນ ກັບ 30 ພັນກີບ ກໍຊິໄດ້ຢູ່ ບລັອກນີ້ໄດ້ບໍ່ 400-500 ກັບວ່າກັນ ຖ້າໄດ້ 500 ກໍເອົາບລັອກມາກ່ອນຈັກ 500 ນີ້ແຫຼະ. ໂອ້ ຕົ້ນໝາກເຜັດກໍກຳລັງງາມເນາະ. ນີ້ເດ້ພີ່ນ້ອງເອີຍເນາະ ເຮືອນຊານທີ່ນ້ອງເພິ່ນຢູ່ກັບຜົວແຕ່ກ່ອນແຕ່ກີ້ຫັ້ນແຫຼະ ພີ່ນ້ອງເອີຍ. ເຮີບ ນີ້ ນີ້ ໂອ້ ນີ້ເດ້ພີ່ນ້ອງເອີຍເນາະ ນີ້ແຫຼະ ຜຸພັງໄປເບິດລະພີ່ນ້ອງ. ກໍໝໍດູເບິ່ງວ່າພໍ່ຂອງລາວຫັ້ນນະເກີດກ່ອນແລ້ວ ແຕ່ວ່າເກີດກ່ອນກໍຕ້ອງຊິແມ່ນລູກຊາຍລາວນີ້. ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ມາພໍ້ກະຊ່ວງແລງໆ ພີ່ນ້ອງເອີຍ ກໍຍັງຢູ່ບ້ານນ້ອງພອນເນາະ ພີ່ນ້ອງເນາະ. ບ້ານນ້ຳຜາໃຫຍ່ ພີ່ນ້ອງເອີຍ ເມືອງລ່ອງແຈ້ງ ແຂວງໄຊສົມບູນເນາະ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ກະທາງບ່າວຍາວເອງກະຈະເຂົ້າໄປຫາທາງນ້ອງພອນອີກຄືເກົ່າ ພີ່ນ້ອງເອີຍເນາະ. ກະຖືວ່າຄລິບນີ້ກະຖືວ່າຂ່າວດີໜ້ອຍໜຶ່ງ ພີ່ນ້ອງເນາະ. ພໍດີມີທາງອ້າຍໃຫຍ່ໃຈດີຢູ່ທາງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍ ເພິ່ນຝາກເງິນມາຕັ້ງແຕ່ມື້ວານນີ້ແຫຼະ ພີ່ນ້ອງ. ແຕ່ວ່າບ່າວຍາວຍັງບໍ່ໄດ້ບອກນ້ອງເພິ່ນຊ້ຳມື້ວານນີ້ ເພາະວ່າມື້ວານນີ້ນ້ອງເພິ່ນເຮັດພິທີ ຫຼືວ່າເຍົາເນາະ ໃນເຮືອນໃນຊານ ກໍເລີຍເຫັນນ້ອງເພິ່ນເມື່ອຍເພິ່ນຫຍັງ ແລ້ວກໍບໍ່ໄດ້ບອກນ້ອງເພິ່ນ ເພາະວ່າເປັນວຽກເປັນການເປັນງານແນ່ນອນແຫຼະ ມັນເມື່ອຍຢູ່ແລ້ວ ພີ່ນ້ອງ ຕື່ນແຕ່ເຊົ້າແຕ່ຊຽວເນາະ. ເອົາ ກະພໍດີເຮົາຈະເຂົ້າໄປບອກນ້ອງເພິ່ນ ແລ້ວກະຈະໄດ້ຖາມທາງບ່າວຕຽງເລີຍ ພີ່ນ້ອງ ວ່າທາງບ່າວຕຽງເພິ່ນມີເທົ່າໃດ ແລ້ວກະນຳຕອນນີ້ບ່າວຍາວມີເງິນນ້ອງເພິ່ນຢູ່ 2,100,000 ກັບ 30 ພັນກີບເນາະ ພີ່ນ້ອງເອີຍ ຕາມຮ້ານແລກຕາເງິນປ່ຽນເພິ່ນບອກມາເລີຍ ພີ່ນ້ອງ. ແລ້ວກະຊິໄດ້ປຶກສາທາງບ່າວຕຽງນຳວ່າຈະໄດ້ໄປຊື້ຫຍັງ ພີ່ນ້ອງເອີຍ ຊິໄດ້ເອົາຫຍັງມາກ່ອນ ຊິເອົາບລັອກ ຫຼືວ່າຊິເອົາປູນ ຫຼືວ່າຈະເອົາແຮ່ຊາຍບໍ່ ຫຼືວ່າເອົາວົງກົບບໍ່ ແຕ່ວ່າຫຼັກໆກໍຕ້ອງເອົາບລັອກແຫຼະກ່ອນ ເພາະວ່າເຮົາຕ້ອງມາກໍ່ກ່ອນເດ້ ພີ່ນ້ອງເນາະ. ຕາມບ່າວຍາວຄິດວ່າໜ້າຈະແມ່ນບລັອກແຫຼະກ່ອນ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນທາງບ່າວຍາວເອງກໍຕ້ອງຂໍຂອບບຸນຂອບຄຸນ ຂອບມຸກຂອບໃຈທາງອ້າຍຫຼາຍໆເດີເນາະ ທາງອ້າຍທັດ ອ້າຍໃຫຍ່ໃຈດີ ຢູ່ທາງຕ່າງປະເທດ ທີ່ເພິ່ນໄດ້ຝາກເງິນມາເປັນຄົນແລກ ພີ່ນ້ອງເອີຍ ຊ່ວຍເຫຼືອທາງຄອບຄົວນ້ອງພອນເນາະ. ເອົາ ຖ້າເບິ່ງນຳກັນວ່າຊິໄດ້ສ່ຳໃດ ທາງໝູ່ເຮົາກະຊິພະຍາຍາມເຮັດໃຫ້ເຕັມທີ່ທີ່ສຸດເນາະ ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກະດີມົກດີໃຈ ແລ້ວກະເຂົ້າໄປຍິນດີນຳນ້ອງເພິ່ນເນາະ ພີ່ນ້ອງເອີຍ. ເປັນຈຳນວນເງິນກະສົມທົບໄດ້ບລັອກ ໂອ້ ກະຫຼາຍໆເຕີບຢູ່ພີ່ນ້ອງເອີຍເນາະ 300-400 ພຸ້ນແຫຼະພີ່ນ້ອງ. ກໍຄິດວ່າດຽວໄປຖາມລາຄາບລັອກນຳກັນວ່າເທົ່າໃດ ປະມານເທົ່າໃດ ຈັກກ້ອນເທົ່າໃດເນາະ ພີ່ນ້ອງ ກໍບໍ່ຮູ້ຄືກັນພີ່ນ້ອງເອີຍ. ເອົາ ມີແຕ່ນັ້ນແຫຼະພີ່ນ້ອງເອີຍ ກະໃຫ້ນ້ອງເພິ່ນຢູ່ເຮືອນຢູ່ຊານຫຼັງນີ້ແຫຼະພີ່ນ້ອງເອີຍເນາະ. ກະເຫັນແລ້ວກໍຍັງອີ່ໂຕນຢູ່ເດ້ພີ່ນ້ອງເອີຍ. ໂອ້ ເມື່ອວານນີ້ກໍໄຫ້ເບິດມື້ເບິດເວັນ ຈົນຍ້ອນນ້ອງເປັນລົມຢູ່ພີ່ນ້ອງເອີຍ. ໄປໆ ດຽວໄປເບິ່ງນຳກັນພີ່ນ້ອງເອີຍ ວ່ານ້ອງເພິ່ນເຮັດຫຍັງຢູ່ເນາະ. ເອົາ ໂອເຄພີ່ນ້ອງເອີຍ ສົງໄສສອງຄົນນັ້ນໄປຢູ່ເຮືອນນ້ອງປິນບໍ່ເນາະ. ສະບາຍດີເດີພີ່ນ້ອງ ສະບາຍດີ. ກໍເຂົ້າເລື່ອງເລີຍ ມັນຊິເສຍເວລາເນາະ ບໍ່ຕ້ອງອ້ອມຄ້ອມເລີຍພີ່ນ້ອງເອີຍ. ທາງບໍ່ຕຽງຊິເຮັດແນວໃດກັບເຮືອນຊານຂອງນ້ອງພອນ? ຕອນນີ້ກໍມີແຕ່ລວບລວມຊະ ຄືເຮົາຮູ້ແລ້ວບໍ່ຍາວ ໂດຍ ແບບງ່າຍໆ ພື້ນຖານໂລດ ແບບລວບລວມອັນນ່າ ອຸປະກອນອີ່ຫຍັງເຮົາຊິເຮັດເຮືອນແດ່ນະ ມັນກໍມີປະກອບໄປດ້ວຍ ກໍຫຼັກໆ ກໍຄືບລັອກ ແລ້ວກໍປູນ ແຮ່ ຊາຍ ເຫຼັກ ເຫຼັກ ທີ່ຕ້ອງໃຊ້ກ່ອນ. ແມ່ນ ເລີ່ມຕົ້ນກ່ອນ ຕໍ່ໄປເຮົາກໍຊິເອົາໄປຊື້ວົງກົບບານປະຕູມາໄວ້ ແລ້ວກໍຂັ້ນຕອນໂຄງຫຼັງຄາກໍສັງກະສີພຸ້ນແຫຼະ ແຕ່ເຮົາກໍທັນໄດ້ວ່າຮອດພຸ້ນ. ຕອນນີ້ກໍເອົາບລັອກ ເອົາ ເອົາຈຸດເລີ່ມຕົ້ນກ່ອນ ເອົາລຸ່ມນີ້ກ່ອນ ເອົາບລັອກ ປູນ ແຮ່ ຊາຍນີ້ມາກ່ອນ. ເພາະເງິນເຮົາກໍຍັງບໍ່ຫຼາຍ ມັນບໍ່ຕຽງກໍມີລ້ານປາຍນະ ເງິນລ້ານ 5 ລ້ານ 6 ນີ້ແຫຼະ. ແລ້ວບັດນີ້ກໍ ເຕີມໃສ່ກັບຂອງຂ້ອຍ ເຈົ້າເທົ່າໃດ? ມີຢູ່ 2,100,000 ປະມານ 3 ລ້ານປາຍເນາະ. ແມ່ນ ກັບ 30 ພັນກີບ ກໍຊິໄດ້ຢູ່ ບລັອກນີ້ໄດ້ບໍ່ 400-500 ກໍວ່າກັນ ຖ້າໄດ້ 500 ກໍເອົາບລັອກມາກ່ອນຈັກ 500 ກໍຈັ່ງວ່າກັນພີ່ນ້ອງເອີຍ. ກໍຊິເລີ່ມໄປດຳເນີນການໄປຖາມເລີຍເນາະ. ແມ່ນໆ ຊິໄປຖາມເປັນຫຍັງບລັອກກ້ອນເທົ່າໃດຈັ່ງໃດ ແລ້ວກໍເຮົາຊື້ມາໂຮມໄວ້ ແລ້ວກໍພໍປູນກໍຊື້ປູນ ຊື້ອີ່ຫຍັງມາເຮັດ ກໍຄ່ອຍໄປເລື້ອຍໆຫັ້ນແຫຼະ. ສົມທົບກັນໄປ. ມີແຕ່ວ່າງົບນ້ອງເພິ່ນໃນຕອນນີ້ ຍອດລວມເຮົາຢູ່ສອງຄົນເນາະ ໂດຍ ມີຢູ່ 3 ລ້ານປາຍພີ່ນ້ອງ. 3 ລ້ານປາຍ 3 ລ້ານປາຍ 3 ລ້ານປາຍ. ກໍຄ່ອຍໆໂຮມໄປຫັ້ນນະ ເພາະວ່າເຮົາກໍຫາກໍຂຶ້ນມາເນາະ. ແມ່ນໆໆ ຍັງບໍ່ທັນໄດ້ມີຫຍັງຫຼາຍມາກມາຍພີ່ນ້ອງ ເພາະວ່າມັນຊິຈວດຈາດເລີຍກໍມັນກໍບໍ່ໄດ້ແຫຼະພີ່ນ້ອງເອີຍເນາະ ກໍເຂົ້າໃຈຢູ່. ຄ່ອຍເຮັດໄປເນາະ. ໄປ ສາມີແຕ່ນັ້ນເດີຊະເດີ ກໍມີປະມານນີ້ພີ່ນ້ອງເອີຍ ເພາະວ່າດຽວຊິໄປຫານ້ອງເພິ່ນຈັກເລັກຈັກນ້ອຍ ດຽວຊິພາກັນໄປຖາມເລື່ອງບລັອກເລື່ອງຫຍັງ ໂດຍ ວ່າເພິ່ນຊິມາສົ່ງໄດ້ຫຼືບໍ່ພີ່ນ້ອງເອີຍເນາະ. ໂດຍ ໄປໆ ສະບາຍດີ ສະບາຍດີເດີພີ່ນ້ອງເດີ. ໄປພີ່ນ້ອງເອີຍເນາະ ກະອາກາດມື້ນີ້ກະແດດ ແລ້ວກະ ເພິ່ນຕັດຫຍ້າພີ່ນ້ອງ ທາງເຂົ້າເນາະ ເພິ່ນເຮັດໃຫ້ຄັກແທ້ເນາະ. ໂອ້ໂຕ ເຮືອນຊານນ້ອງເພິ່ນນີ້ເດີພີ່ນ້ອງເດີເນາະ. ກະບາບ ໂອ້ຍ ກະບາບເດ້ພີ່ນ້ອງເອີຍ ນີ້ແຫຼະ. ໂອ້ ຕົ້ນໝາກເຜັດກໍກຳລັງງາມເນາະ. ນີ້ເດ້ພີ່ນ້ອງເອີຍເນາະ ເຮືອນຊານທີ່ນ້ອງເພິ່ນຢູ່ກັບຜົວແຕ່ກ່ອນແຕ່ກີ້ຫັ້ນແຫຼະພີ່ນ້ອງເອີຍ. ຮຶບ ນີ້ ນີ້ ໂອ້ ນີ້ເດ້ພີ່ນ້ອງເອີຍເນາະ ນີ້ແຫຼະ ຜຸພັງໄປເບິດລະພີ່ນ້ອງເອີຍ. ໂອເຄພີ່ນ້ອງເນາະ. ໂອ້ ນີ້ແຫຼະພີ່ນ້ອງ ທີ່ເພິ່ນຢູ່ຮ່ວມກັນແຕ່ກ່ອນແຕ່ກີ້. ໃຜເດ້ມາຕັດນີ້ ຫຍ້າໃຫ້ນີ້ເນາະພີ່ນ້ອງເອີຍ. ໂອ້ ອຶບ ໃສ່ເພິດຢູ່ບໍ່? ໂອ້ ໂດຍ ນີ້ກໍເພິ່ນເປື່ອຍ ເອີຍ ຫົວ ຫົວພີ່ນ້ອງເອີຍ ຍິ້ມແຍ້ມ. ອັນນີ້ນີ້ແມ່ນເພິ່ນຈູດໄຟໄລ່ຍຸງແລ້ວນີ້ເນາະ ເພາະວ່າຍຸງຫຼາຍ. ຈຸຟືນໄລ່ຍຸງພີ່ນ້ອງເອີຍ. ຫຍັບມາອີກກໍໄດ້ ຢ່າມາເຈົ້າຮ້ອນ ເຈົ້າບໍ່ຮ້ອນບໍ? ບໍ່ຮ້ອນກໍນັ່ງຢູ່ໝ່ອງເກົ່າ. ສະບາຍດີນະ ສະບາຍດີ. ໂອ້ຍ ພີ່ນ້ອງເອີຍເນາະ ອັນນີ້ຄືເຮືອນຄືຊານທີ່ນ້ອງຢູ່ກັບຜົວເນາະ. ນີ້ແຫຼະພີ່ນ້ອງເອີຍ. ນີ້ ອັນນີ້ບໍ່ ອັນທີ່ເພິ່ນຮ່ອນຄຳນະເນາະ? ແມ່ນ. ຍັງໃຊ້ໄດ້ຢູ່ບໍ່? ໃຊ້ໄດ້ຢູ່. ໂອ້ ດຽວອ້າຍຊິຂໍເບິ່ງໄດ້ບໍ່? ໄດ້ຢູ່ເນາະ. ໂອເຄ. ເຈົ້າກິນເຂົ້າແລ້ວບໍ່ນີ້? ກິນແລ້ວ. ກິນແລ້ວເນາະ. ໄດ້ຫຍັງກິນກັບເຂົ້າມື້ນີ້? ຊີ້ນໝູ. ຍັງບໍ່ເບິດບໍ່? ຍັງບໍ່ເບິດຢູ່ເນາະ. ຮຶບ ໂອ້ຍ ຂໍອະນຸຍາດເດີ. ຮຶບ ມາ ພີ່ນ້ອງກັນເນາະ. ອັນນີ້ອ້າຍຊື້ນ້ຳມາຝາກເຂົາເຈົ້າແຫຼະ ແຕ່ວ່າມັນກໍບໍ່ເຢັນແລ້ວແຫຼະ ເພາະວ່າໄຟດັບເດ້. ໄຟຟ້າດັບມັນບໍ່ເຢັນ ກັບອ້າຍກໍຊື້ມາດົນເຕີບແລ້ວ ພີ່ນ້ອງເນາະ. ມີຫຍັງ? ທໍ່ບໍ່? ໃຫ້ບັກຫຼ້າຫຼິ້ນກໍໄດ້. ອັນນີ້ບໍ່ ເພິ່ນທີ່ເພິ່ນໃຊ້ຮ່ອນຄຳນະ? ໂດຍ. ເພິ່ນຍັງໃຊ້ ເພິ່ນໃຊ້ຢູ່ບໍ່ຕອນທີ່ ຫຼືວ່າລາວຖິ້ມລະ? ມີແຕ່ນ້ອງເອົາໄປໃຊ້ຮ່ອນຄຳຢູ່ແຖວ ນັ້ນ. ເຈົ້າເອງນະບໍ່? ໂດຍ. ອໍ ມີຫຍັງແຂນນີ້ ຄືຕາບໄວ້? ຕາບມັນແຕກ. ໂອ້ ແບບນີ້ບໍ່ ທີ່ວ່າເພິ່ນ ທີ່ຜົວເຈົ້າເອົາເຂົ້າໄປຊີ້ບໍ່? ໂດຍ ແຕ່ວ່າມັນໂຕນ້ອຍໆ. ເປັນໄມ້ຄືກັນ? ໂດຍ. ອັນລະທີ່ວ່າ ອັນທີ່ໃນຂ່າວເພິ່ນບອກວ່າ ອັນທີ່ວ່າຫ້າຄົນທີ່ຕິດຢູ່ໃນຖ້ຳ ທີ່ວ່າກິນໄມ້ຮ່ອນຄຳນີ້ ແມ່ນເລື່ອງຈິງບໍ່? ແມ່ນ. ເຂົາເຈົ້າກໍເວົ້າວ່າກິນ ແຕ່ວ່າບໍ່ໄດ້ກືນຫັ້ນນະ ຫຍ້ຳກິນນ້ຳ. ກິນພໍກະຫາຍຫິວຊື່ ໆ. ໂດຍ. ແຕ່ວ່າແມ່ນເລື່ອງຈິງ ກິນອີ່ຫຼີເນາະ. ໂດຍ. ກິນເບິດທຸກຄົນໄດ້ບໍ່? ກໍບໍ່ຮູ້ຄືກັນ ມີແຕ່ເຖົ້າຜູ້ພາເວົ້າວ່າ ກິນ ກິນ. ພີ່ນ້ອງເອີຍ ເພິ່ນເປັນໄມ້ຫຍັງນີ້ເນາະ ຈັກພໍຮູ້ຢູ່ບໍ່? ໄມ້ອັນ ເຮົາເວົ້າວ່າໄມ້ຫຍັງ ກົກຫຍັງເນາະ ກໍບໍ່ຈື່ນະ. ອໍ ເອົາຢ່າລະຊະ ເພິ່ນເຮັດເອງໄດ້ບໍ່ ຫຼືວ່າ ຜົວນ້ອງເຮັດເອງ. ອໍ ເປັນທັງໄມ້ອັນ ຜົວນ້ອງອັນພອນເປັນຄົນເຮັດເອງ ພີ່ນ້ອງເນາະ. ປະໄວ້ນີ້ກ່ອນ. ອັນນີ້ກໍເປັນຮູບເນາະ ຮູບທີ່ຜົວເພິ່ນ ພີ່ນ້ອງເອີຍເນາະ. ເພິ່ນກະມີການເອົານ້ຳເອົາໃນໃຫ້ກິນເນາະ ພີ່ນ້ອງ. ໂດຍ. ມີຢາສູບ ມີນ້ຳ ມີເບຍ ກໍຄວາມເຊື່ອເຮົາແຫຼະ ບ້ານເຮົາກໍເຮັດຄືກັນເນາະ ບ້ານອ້າຍກໍເຮັດ. ເພາະວ່າສິ່ງໃດທີ່ລາວມັກກິນນັ້ນ ຕ້ອງໄດ້ປະໃຫ້ລາວ. ເອົາລູກ ອັນນີ້ ຈັບເອົາ ບໍ່ມັກບໍ່? ໃຊ້ອ້າຍເພິ່ນໄປໃສ? ອ້າຍເພິ່ນໄປຫຼິ້ນ. ອ້າຍໄປຫຼິ້ນແລ້ວ ນັ້ນ ຢາກແລ້ວ ຢາກກິນແລ້ວ ພີ່ນ້ອງ. ອັນນີ້ ໂທດເດີ ອັນນີ້ຈັບໄດ້ບໍ່ນ້ອງ? ໄດ້. ບໍ່ເປັນຫຍັງຕິເນາະ? ໂດຍ. ອັນນີ້ເປັນຮູບທີ່ຖ່າຍລ່າສຸດຕອນໃດນີ້? ຕອນລາວຊິໄປເຮັດວຽກຢູ່ຊຽງຂວາງ. ໃຜ ອ້າຍຫຼືນ້ອງເພິ່ນ? ອ້າຍລາວ. ບໍ່ ອ້າຍເນາະ. ໂດຍ ເພາະວ່າຕອນນັ້ນຍັງບໍ່ມີນ້ອງ. ອໍ ຍັງບໍ່ທັນໄດ້ມີນ້ອງ. ໂດຍ. ແສດງວ່າຖ່າຍຕັ້ງແຕ່ຫຼາຍປີແລ້ວເນາະ. ເພາະວ່າຖ່າຍຕອນອ້າຍລາວໄດ້ອັນ 2 ປີປາຍ. ຈ້າ ຈ້າ ພີ່ນ້ອງ ເປັນທະຫານບໍ່ແຕ່ກີ້ນີ້? ແມ່ນ. ແຕ່ວ່າອອກແລ້ວເນາະ. ໂດຍ ເພິ່ນອອກແລ້ວ. ເອົາ ມີແຕ່ວ່າມາຄຸຍກັນເລື່ອງເຮືອນເລື່ອງຊານ ພີ່ນ້ອງເອີຍເນາະ ຕາມທີ່ບ່າວຍາວຄຸຍກັນ ພີ່ນ້ອງເອີຍ ກໍຄືຄຸຍກັບທາງບ່າວຕຽງຫັ້ນລະ ພີ່ນ້ອງເອີຍ ກໍຊິເລີ່ມລົງມືໄປຖາມບລັອກ ໄປຖາມອຸປະກອນການສ້າງເຮືອນສ້າງຊານ ກໍຄືໄດ້ສ່ຳໃດກໍແມ່ນເອົາສ່ຳນັ້ນ ພີ່ນ້ອງເອີຍ. ໄດ້ໜ້ອຍໄດ້ຫຼາຍກໍບໍ່ວ່າກັນເນາະ. ແມ່ນ. ໄດ້ສ່ຳໃດກໍເອົາ ກໍຈະຊ່ອຍນ້ອງເພິ່ນຫັ້ນແຫຼະ ເພາະວ່າໜຶ່ງມາຄືເຮົາຢາກເຮັດໃຫ້ມັນແລ້ວ ເພາະວ່າແລ້ວໄວກໍແຮງດີນະ ພີ່ນ້ອງເອີຍ ເພາະວ່າຊຸມອ້າຍຢູ່ໄກ ເພື່ອຊິມາຮອດ ກໍບໍ່ແມ່ນວ່າໃກ້ໆຫັ້ນນະເນາະ. ເປັນໄປໄດ້ກໍຢາກເຮັດໃຫ້ນ້ອງເພິ່ນແລ້ວ ແລ້ວກໍຈັ່ງເມືອແຫຼະພີ່ນ້ອງ ເປັນໄປໄດ້ ຄຳວ່າໄລຍະສັ້ນໆຫັ້ນນະເນາະ. ທາງນ້ອງນີ້ເຄີຍໄປໃສໄກສຸດບໍ່? ບໍ່. ແບບ ບໍ່ ແບບໄປ ໂທລະສັບມາຮັບກ່ອນກໍໄດ້. ຮັລໂຫຼ Tiang mai. Tiang mai. Ơ, ya tikang da tar yo manggai tiki yo tiang mai. ຫາຄວາມຊ່ວຍເຫຼືອ ບໍ່ໂທຫາເອື້ອຍປິ່ນແດ່ ແນມມື້ນະ ມື້ກຣອຍລັບນີ້ ດຽວສົ່ງແກມຣອກາງຕາບຸດເນາະ ຄົນຕົງ ຣອດກາງຕາເນາະ ດາຣອດສະລາ ຕາກ້ອຍແຕງເນາະ ມື້ນະ ມື້ນະເນາະ ໂທຫາເນາະ ໃຫ້ເນາະ ຝາກລົດມື້ ແຕງມື້ ບອມດາຣອດ ບອມດາຣອດດາສະລານະ. ຣອດສະລາແລ້ວ ເອົາເກາະເຄື່ອງໄອ້ລັກ ໂອ້ ທູນແຫຼະ. ຜູ້ດຽວກ່ອນເນາະ ເຈົ້າເນາະ ເນາະ ສົ່ງນຳມື ສົ່ງເຄື່ອງລົດເນາະ ແລ່ນແລ່ນ ສົ່ງນຳມື ສົ່ງໝໍ້ ແລ່ນ ສົ່ງໝໍ້. ໃຫ້ແຕ່ວ່າເຂົາບໍ່ຍ້າຍຄົນເນາະ ເພາະວ່າຜູ້ຊາຍລາວໄປໝົດ. ໂອ້ ລາວຄິດຮອດພໍ່ລາວເດ້. ຖ້າວ່າຜູ້ຍິງເອົາລາວຈະບໍ່ໄປ. ຜູ້ຍິງນະບໍ່ໄປເນາະ. ແມ່ນ ຜູ້ຍິງຈັບແລ້ວລາວກໍໄຫ້ຫັ້ນນະ. ໂດຍ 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 ໄປລົມວຽກຄຸຍວຽກກ່ອນໜ້ອຍໜຶ່ງເນາະ. ມາ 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 ຈັກບໍ່ມາ ມາ ມາ ໃຫ້ອ້າຍເຈົ້າກິນເດີ ເຂົ້າຜັດ ພໍດີບໍ່ຕຽງຊື້ມາແຊບເດ້ ບໍ່ຍາວກິນຢູ່ຄືນນີ້. ມາ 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 ອ້າວ ໂທຫານ້ອງປິ່ນເນາະ. ໂດຍ ເພາະວ່າເຂົາເຈົ້າຖາມວ່າເຄື່ອງຂອງຜົວລາວຫັ້ນນະ ເຈົ້າຝາກນຳໃຜ? ຮັລໂຫຼ ເຄື່ອງບໍ່ຝາກນຳແມ່ ເຄື່ອງມາເກລະເບົາ ໂຕບໍ່ອັນຕາບຸດເນາະ ເນາະ ເກາະດາສະລາເນາະ ນຳດາໄກຣອດເອົາ. ມັນກຶນບໍ່ເອ ເນາະ ເກາະດາສະລາເນາະ ເຄື່ອງເອົາ ເຄື່ອງໂຕບໍ່ແຕ່ງສະຫຼົງກໍໄດ້ ໂຫຍ ໂຕບໍ່ອັນເນາະເດ້ ໂຕເຄື່ອງຖ່ານແບບເດອີເນາະ ບໍ່ອັນເມື່ອອັດເຄື່ອງ. ລາວຢາກກິນນ້ຳ. ຈິໂທລາວເດີເນາະ. ຢາກກິນນ້ຳ. ລາວຈິຫຼິ້ນ ລາວບໍ່ໄດ້ກິນ ມື້ກີ້ກໍຂາຍຕຸກໜຶ່ງລະ. ແມ່ນບໍ່? ກິນເດ້ນ້ອງເອີຍ ກິນໜ້ອຍໜຶ່ງລະ ຈັກໜ້ອຍລາວກໍຫຼິ້ນ. ໄອ້ເບັນເອົາ ຢາກໄດ້ໄອ້ເບັນເອົາເຄື່ອງນະ. ອ່ະ ຕ້ອງປິດໄປລະເນາະ ຕ້ອງອັດໄວ້ກ່ອນເດີ. ເດີກິນເດີ ເອົາ ພີ່ນ້ອງເອີຍ ມີແຕ່ວ່າເຂົ້າເລື່ອງເລີຍລະກັນເນາະ. ຕອນນີ້ເງິນເຈົ້ານຳອ້າຍນະມີຢູ່ 2,130,000 ກີບເດີນ້ອງເດີ. ໂດຍ ມາແຈ້ງບອກນ້ອງວ່າ ເງິນມີຜູ້ໃຫຍ່ໃຈດີຊ່ອຍມາ. ໂດຍ ເພິ່ນຝາກມາຕັ້ງແຕ່ມື້ວານນີ້ແຫຼະ ແຕ່ວ່າອ້າຍບໍ່ໄດ້ບອກເຈົ້າຊື່ໆ ເພາະວ່າເຫັນເຈົ້າບຸນໆ ກຳລັງແບບນັ້ນຢູ່ ກໍເລີຍບໍ່ໄດ້ບອກເມື່ອວານເນາະ. ກໍມີແຕ່ອ້າຍຊິເກັບໄວ້ໃນນີ້ກ່ອນ ເພາະວ່າກໍຊິໄປຊື້ນີ້ແຫຼະ ເງິນທີ່ຜູ້ໃຫຍ່ເພິ່ນຝາກມາໃຫ້ມື້ວານນີ້ ພີ່ນ້ອງເອີຍເນາະ. ກໍຊິເກັບໄວ້ນຳບ່າວຍາວ ແລ້ວກໍອ້າຍຊິອອກໄປເບິ່ງເຄື່ອງເບິ່ງຂອງ ຊິຊື້ບລັອກມາໃຫ້ເຈົ້າ. ແລ້ວກະຖ້າວ່າຮອດມື້ເມືອມື້ຫຍັງ ຖ້າວ່າເງິນມັນຍັງ ມັນພໍມີ ຫຼືວ່າມັນເຫຼືອຈັ່ງໃດ ເລັກໆນ້ອຍໆ ອ້າຍກໍຊິໃຫ້ເຈົ້າ. ແຕ່ຕອນນີ້ນະ ອ້າຍຊິໄວ້ຊື້ເຄື່ອງຊື້ຂອງກ່ອນເນາະ. ໂດຍ. ມີຢູ່ ຂອບໃຈຫຼາຍໆ ໂດຍ ທີ່ວ່າເຂົາເຈົ້າມາຊ່ວຍເຫຼືອນ້ອງ ຂອບໃຈທາງທີມງານທີ່ອ້າຍມາຈົນຮອດຈົນເຖິງນ້ອງ. ເປັນ ຂອບໃຈທັງອ້າຍທັດ ເພິ່ນຊື່ວ່າທັດ. ຂອບໃຈຫຼາຍໆເດີ ອ້າຍທັດທີ່ຊ່ວຍເຫຼືອນ້ອງຈົນໄດ້ ນ້ອງກໍໄດ້ຮັບລະເດີ. ໂດຍ. ເພິ່ນຊິຊື້ເຄື່ອງຊ່ວຍນ້ອງຕັ້ງເຮືອນໃຫ້ນ້ອງກັບລູກຢູ່. ຂອບໃຈຫຼາຍໆ ຂໍໃຫ້ລ່ຳລວຍກ່ອນນີ້ເດີ. ໂດຍ ໂດຍ. ໂອ້ຍ ຢ້ານສຽນປັກມືລູກເດ້ ມັນເປັນສຽນບໍ່? ພີ່ນ້ອງເອີຍເນາະ ກໍນັ້ນແຫຼະ ກໍມີແຕ່ຕອນນີ້ທັງບ່າວຍາວກັບບ່າວຕຽງ ພີ່ນ້ອງເອີຍ ເນັ້ນກັບຄອບຄົວນ້ອງເພິ່ນນີ້ ກໍຄືເນັ້ນເລື່ອງເຮືອນເລື່ອງຊານຫັ້ນແຫຼະ ພີ່ນ້ອງເອີຍເນາະ. ຕອນນີ້ນະ ເວົ້າງ່າຍໆ ກໍພໍໄດ້ຢູ່ໄດ້ກິນຢູ່ ໄດ້ຢູ່ໄດ້ກິນກັບເຂົ້າກັບນ້ຳເນາະ. ແຕ່ມີແຕ່ວ່າທາງບ່າວຍາວກັບບ່າວຕຽງຄືຢາກເນັ້ນເລື່ອງເຮືອນເລື່ອງຊານນ້ອງເພິ່ນໃຫ້ ນ້ອງເພິ່ນໄດ້ ກໍຄືຄອບຄົວທີ່ຜ່ານມາຫັ້ນແຫຼະ ພີ່ນ້ອງເອີຍເນາະ. ກໍຍັງມີໄດ້ຝັນເຫັນອີກຢູ່ບໍ່ນ້ອງຜົວນະ? ເມື່ອຄືນກໍຝັນເຫັນ. ຝັນວ່າຈັ່ງໃດ? ລາວເວົ້າວ່າບໍ່ຕ້ອງເປັນຫ່ວງເດີ ເຂົ້າເຮົາກໍໄດ້ກິນແລ້ວ. ເຮັດເຈົ້າເຮັດສົ່ງເຮົາກໍໄດ້ຮັບໝົດແລ້ວ. ຢູ່ໃສເຈົ້າຝັນນະ ເຈົ້າເຫັນຢູ່ໃສ? ແບບວ່າຝັນແບບລາວມີເຮືອນຫັ້ນນະ ງາມແລ້ວກໍໃຫຍ່. ໂອ້ ຢູ່ ແຕ່ວ່າບໍ່ໄດ້ແມ່ນຢູ່ຖ້ຳເນາະ? ໂດຍ. ຝັນເຫັນຢູ່ໝ່ອງອື່ນເນາະ? ໂດຍ ແມ່ນເຮືອນເລີຍ. ຝັນວ່າລາວມີເຮືອນງາມແລ້ວກໍໃຫຍ່ ແຕ່ວ່າບໍ່ເຫັນໄດ້ຜູ້ອື່ນ ມີແຕ່ລາວຜູ້ດຽວ. ເພາະວ່າລາວມາຫາເຈົ້າຜູ້ດຽວເດ້ເນາະ. ໂດຍ ພີ່ນ້ອງເອີຍ. ກໍຈັ່ງວ່ານີ້ແຫຼະ ເຮົາກໍບໍ່ຢາກເວົ້າໄປກ່ອນ ບາງເທື່ອປາຕິຫານມີຈິງກໍມີ ພີ່ນ້ອງເອີຍເນາະ. ເຮົາກໍບໍ່ຮູ້ວ່າຂ້າງໃນຖ້ຳມັນເປັນຈັ່ງໃດເນາະ. ບາງເທື່ອເພິ່ນຍັງລອດຊີວິດຢູ່ກໍມີ ພີ່ນ້ອງເອີຍເນາະ. ບາງເທື່ອເປັນ ບາງເທື່ອເພິ່ນມີແນວຢູ່ແນວກິນກໍມີ. ໂດຍ ບາງເທື່ອກູ້ໄພເພິ່ນ ຕອນເພິ່ນເອົາເຂົ້າໄປ ຈັກວ່າເພິ່ນເອົາໄປລອຍນ້ຳເຂົ້າໄປຢູ່ຈັກບໍ່? ນ້ອງກໍບໍ່ຮູ້ຄືກັນ. ເວົ້າບໍ່ແນ່ເດ້. ໂອ້ຍເນາະ ເວົ້າບໍ່ແນ່ເດ້ພີ່ນ້ອງເອີຍ. ບາງເທື່ອກູ້ໄພເພິ່ນຊິເຂົ້າໄປ ເພິ່ນເອົາອາຫານ ຫຼືວ່າພວກເຂົ້າຕົ້ມຂະໜົມນີ້ ຍັດເຂົ້າໄປໃນນ້ຳກໍມີ. ແມ່ນ ເພື່ອໃຫ້ມັນໄຫຼເຂົ້າໄປນະ. ແມ່ນ ເພິ່ນອາດຈະໄດ້ກິນຢູ່ຫັ້ນກໍມີ ແບບຍັງຊິມີຊີວິດຢູ່ກໍມີ ໃຜຊິຮູ້ພີ່ນ້ອງເອີຍເນາະ. ໂຕນີ້ເຮົາກໍບໍ່ຢາກປັກໃຈເວົ້າ ແຕ່ກໍຂໍໃຫ້ປາຕິຫານມີຈິງຫັ້ນແຫຼະພີ່ນ້ອງເອີຍ. ເວົ້າບໍ່ແນ່ເດ້ ບາງເທື່อย่างມາເອງກໍມີພີ່ນ້ອງເອີຍ. ແຕ່ວ່ານ້ອງກໍໄດ້ຝັນຫຍັງຢູ່ບໍ່ກ່ອນ ຫຼືວ່າມີລາງສັງຫອນຫຍັງບໍ່ກ່ອນ ແຕ່ກີ້ແຕ່ກ່ອນຕອນເພິ່ນຍັງມີຊີວິດຢູ່ ເພິ່ນໄດ້ບອກເວົ້າຫຍັງຢູ່ບໍ່? ມີແຕ່ເພິ່ນເວົ້າວ່າ ຖ້າອັນນ້ອງໄປໃສລະເອົານ້ອງໄປນຳ ອັນເອົາລູກຫັ້ນນະ ເອົາໄປນຳນ້ອງໃຫ້ໝົດ ບໍ່ຕ້ອງປະ. ແລ້ວກໍເພິ່ນເວົ້າວ່າບໍ່ຕ້ອງເອົາຜົວໃໝ່ ຢ້ານຜົວໃໝ່ຊິຊັງລູກຫັ້ນນະ. ເພິ່ນເວົ້າແຕ່ສ່ຳນັ້ນລະ ອັນນັ້ນໄປ ເພິ່ນຊິເຂົ້າຕອນແລງແບບນີ້ລະ ເພິ່ນຊິໄປ ເພິ່ນກໍບໍ່ປາກບໍ່ເວົ້ານຳແຫຼະ. ໂອ້ ແມ່ນບໍ່? ໂດຍ. ເໝືອນສັ່ງແລ້ວເນາະ ເພິ່ນບອກເຈົ້າ ເພິ່ນກ່ອນຊິໄປເນາະ. ໂດຍ ເພິ່ນສັ່ງແບບນັ້ນ. ພີ່ນ້ອງເອີຍ ຊ່າງວ່າແທ້. ເພິ່ນເຫັນຂາຕັ້ງກ້ອງນະ ມີແຕ່ເວົ້າງ່າຍໆກໍຄື ຕອນນີ້ກໍທາງທີມງານກໍເນັ້ນເຮັດເຮືອນເຮັດຊານໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ. ຊິໄດ້ສ່ຳໃດ ຊິເຮັດແນວໃດກໍຕ້ອງຕິດຕາມກັນຕໍ່ໄປ ພີ່ນ້ອງເອີຍເນາະ. ແຕ່ວ່າບໍ່ຢາກດຶງເວລາໄວ້ຍາວນະພີ່ນ້ອງ ຢາກເຮັດໃຫ້ນ້ອງເພິ່ນແລ້ວໆ ກໍເພາະວ່ານ້ອງເພິ່ນກໍລຳບາກ ຢາກໃຫ້ມາດຕະຖານກວ່ານີ້ ຢາກເຮັດໃຫ້ແລ້ວໄວໆ. ຖ້າມີງົບເປັນໄປໄດ້ນີ້ ຢາກສິ້ນເດືອນນີ້ຢາກເຮັດໃຫ້ມັນແລ້ວແຫຼະພີ່ນ້ອງເອີຍ ຖ້າວ່າມີງົບມີຫຍັງເຂົ້າມານີ້. ຖາມວ່ານ້ອງເພິ່ນມີເງິນບໍ່ພີ່ນ້ອງເອີຍ ເງິນກໍເງິນທີ່ໜ່ວຍກູ້ໄພກັບເງິນທີ່ເຈ້ໜອມມອບໃຫ້ແຫຼະພີ່ນ້ອງເອີຍ. ຖາມວ່າມີບໍ່ ຖ້ານ້ອງເພິ່ນຊິເຮັດກໍໄດ້ພີ່ນ້ອງ ແຕ່ວ່າກໍຢາກເອົາເງິນສ່ວນນັ້ນແບ່ງໄວ້ອັນລ້ຽງລູກລ້ຽງເຕົ້າໃນອະນາຄົດແດ່ ເພາະວ່າຕໍ່ໄປໃຜຊິຫາຢູ່ຫາກິນໃຫ້ແມ່ນບໍ່ລະ? ແມ່ນ. ເພາະລູກກໍຍັງນ້ອຍພີ່ນ້ອງເອີຍ ກະເວົ້າຂໍໂທດເນາະພີ່ນ້ອງເອີຍ ກໍບໍ່ໄດ້ວ່າດອກ ເງິນ 100 ລ້ານ ເງິນ 200 ລ້ານນີ້ ຖາມວ່າໜ້ອຍບໍ່ພີ່ນ້ອງເອີຍ ກໍບໍ່ໄດ້ໜ້ອຍ ຖາມວ່າຫຼາຍບໍ່ ກໍບໍ່ໄດ້ຫຼາຍເນາະ ມັນ ເຮົາຍິ່ງບໍ່ມີຄົນຫາໃຫ້ແບບຊີ້ນີ້ ບໍ່ເກີນເດືອນສອງເດືອນກໍເບິດນະ ເວົ້າອີ່ຫຼີ. ແມ່ນ. ເງິນສ່ຳນັ້ນນະພີ່ນ້ອງເອີຍເນາະ. ມັນບໍ່ຖືວ່າເງິນບໍ່ໄດ້ມາກມະຫາສານຈົນຂະໜາດນັ້ນນະພີ່ນ້ອງ ແຕ່ວ່າກໍບໍ່ໜ້ອຍ ແຕ່ກໍບໍ່ຫຼາຍນະພີ່ນ້ອງເນາະ. ໂອ້ຍ ມານ້ອຍໆນີ້ ເອົາ ມີແຕ່ປະມານນັ້ນແຫຼະ ອ້າຍກໍຊິໄດ້ອອກໄປຂ້າງນອກກ່ອນ ໄປເບິ່ງບລັອກເບິ່ງຫຍັງມາໃຫ້ເຈົ້າກ່ອນ. ໂດຍ ໄປເບິ່ງອຸປະກອນນັ້ນແຫຼະພີ່ນ້ອງເອີຍ. ຈຸດເລີ່ມຕົ້ນນີ້ກໍແມ່ນເຮົາຊິເອົາຫຍັງ ກໍແມ່ນຕ້ອງບລັອກ ແລ້ວກໍບລັອກ ເຫຼັກ ໂດຍ ປູນ ແຮ່ ຊາຍ ພີ່ນ້ອງເນາະ ຈຸດທີ່ເຮົາຊິຕ້ອງໃຊ້ກ່ອນ ແມ່ນບໍ່ລູກ? ຫຶ? ແຍ່ ແມ່ນບໍ່? ຢ່າ ກະບາບເດ້ພີ່ນ້ອງເອີຍ. ອາເຈຍ ແຕ່ວ່າພໍມາເຫັນລູກພໍ່ລາວໂຕນີ້ນະ ຄືພໍ່ເນາະ ບໍ່ໄດ້ຄືເຈົ້າປານ. ແມ່ນ. ເດັກນ້ອຍ ຄືວ່າທາງພໍ່ພີ່ນ້ອງເອີຍ ພໍມາເຫັນ ເພາະວ່າໝໍດູເບິ່ງວ່າ ພໍ່ຂອງລາວຫັ້ນນະເກີດກ່ອນແລ້ວ ແຕ່ວ່າເກີດກ່ອນກໍຕ້ອງຊິແມ່ນລູກຊາຍລາວນະ. ກະຄຳໂບຮານເພິ່ນ ຢູ່ບ້ານອ້າຍເພິ່ນຈະມັກເວົ້າວ່າ ຖ້າລູກຜູ້ຊາຍນີ້ຄືພໍ່ນີ້ ພໍ່ຈະບໍ່ຍືນ ພໍ່ຊິບໍ່ຍືນ ເພິ່ນວ່າ. ແມ່ນ ຖ້າບໍ່ຈາກເປັນກໍຈາກຕາຍ. ແມ່ນ. ຖ້າວ່າ ຍົກຕົວຢ່າງຄືອ້າຍ ຄືບ່າວຍາວນີ້ພີ່ນ້ອງເອີຍ ຄັນຄືບ່າວຍາວບໍ່ໄດ້ແຍກກັບສາວທອງນີ້ກໍແມ່ນຈາກຕາຍນະພີ່ນ້ອງ ແຕ່ວ່າອັນນີ້ບ່າວຍາວຈາກເປັນເນາະ ປະມານນັ້ນພີ່ນ້ອງເອີຍ. ແບບວ່າ ເພາະວ່ານ້ອງສາວທິບຄືກັບບ່າວຍາວຫັ້ນນະພີ່ນ້ອງ ຄືພໍ່ຫັ້ນນະເນາະ. ຄຳໂບຮານເພິ່ນມັກເວົ້າແນວນັ້ນ ບໍ່ຈາກເປັນກໍຈາກຕາຍ ບັດຄືພໍ່ນ້ອງ ນ້ອງຫຍັງເກາະ ລືມ ຊັນເດ ນ້ອງຊັນເດ ເພິ່ນບັດຄືກັນຫັ້ນນະເນາະ. ເອີຍ ໄປ ມີແຕ່ແນວນັ້ນເດີຊະເດີ ມີແຕ່ວ່າເງິນອັນນີ້ພີ່ນ້ອງ 2 ລ້ານນີ້ ມີແຕ່ວ່າອ້າຍຊິເກັບໄວ້ຊື້ເຄື່ອງອຸປະກອນໃຫ້ເຈົ້າເດີ. ໂດຍ. ບັດເຫຼືອເທົ່າໃດແລ້ວອ້າຍຊິ ມັນກໍບໍ່ເຫຼືອແຫຼະ ອ້າຍວ່າມັນບໍ່ເຫຼືອແຫຼະ ມັນບໍ່ພໍຊ້ຳ. ຢ້ານຊິບໍ່ພໍ ມັນບໍ່ພໍຊ້ຳພີ່ນ້ອງ ມັນເຫຼືອ ມັນບໍ່ເຫຼືອແຫຼະ ມັນບໍ່ພໍເລີຍແຫຼະ. ບລັອກກໍຈັກຊິພໍຫຼືບໍ່ພີ່ນ້ອງ ບໍ່ພໍກໍໄດ້ຫຼາຍເຕີບດອກໄປເນາະ 300-400 ນີ້ບໍ່ຫຼຸດແຫຼະພີ່ນ້ອງເອີຍ. 300-400 ກ້ອນນີ້ ໂອ້ຍ ລອງໄປຖາມເບິ່ງລາຄາກ່ອນ ຊິໄດ້ຈັກກ້ອນກັນເນາະ. ມີແຕ່ວ່າຂອບບຸນຂອບຄຸນທັງອ້າຍທັດຫຼາຍໆເດີເນາະ ທີ່ອ້າຍມີນ້ຳຈິດນ້ຳໃຈ ມອບໝາຍໃຫ້ທາງບ່າວຍາວມາເປັນສະພານບຸນໃນມື້ນີ້. ຂໍໃຫ້ອ້າຍຢູ່ດີມີແຮງເນາະ ຂໍໃຫ້ລ່ຳໃຫ້ລວຍເດີອ້າຍເດີ ສຸຂະພາບຮ່າງກາຍແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ ຂໍໃຫ້ລ່ຳໆລວຍໆ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຄ້າຂາຍຫຍັງກໍໃຫ້ໄດ້ເງິນໄດ້ຄຳຫຼາຍໆເດີອ້າຍເດີເນາະ. ສຳລັບຄລິບນີ້ຖ້າຜິດຖືກແມ່ນແນວໃດ ບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມແນວໃດ ບ່າວຍາວກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີພີ່ນ້ອງເອີຍເນາະ ທີ່ເວົ້າຜິດບໍ່ຖືກ ຂໍໂທດຂໍອະໄພ ຖ້າວ່າບໍ່ຖືກບໍ່ເຂົ້າຫູພີ່ນ້ອງ ອັນໃດທີ່ບໍ່ມ່ວນຫູເນາະ ຂໍໂທດຫຼາຍໆ ພີ່ນ້ອງກໍຕັກເຕືອນເຂົ້າມາໄດ້ເດີພີ່ນ້ອງເດີເນາະ. ໄປ ມີແຕ່ແນວນັ້ນແຫຼະ ທາງບ່າວຍາວຈະໄດ້ອອກໄປກ່ອນພີ່ນ້ອງເອີຍ. ອຶບ ລູກໄປ ໄປ ໄປເມືອ ໄປລູກໄປ. ອ້າວ ອ້າຍລືມນະ. ໄປພີ່ນ້ອງເອີຍເນາະ ກະຊິອອກໄປເບິ່ງກ່ອນ. ນີ້ແຫຼະ ໃຜມາຕັດຫຍ້າໃຫ້ຊັ້ນນ້ອງ? ໃຜມາຕັດຫຍ້າໃຫ້? ພໍ່ເຖົ້າຢູ່ຫັ້ນ. ໄປ ໄປ ພີ່ນ້ອງເອີຍ ໂອເຄ ທາງບ່າວຍາວເອງກໍຈະໄດ້ຂໍຈົບຄລິບ ປິດຄລິບກ່ອນເນາະ. ຂໍຂອບຄຸນຂອບຄຸນຫຼາຍໆ ພີ່ນ້ອງເອີຍ ທີ່ເຂົ້າມາຕິດຕາມຮັບຊົມເນາະ. ຖ້າຢາກເຊັດຢາກຊ່ອຍນ້ອງເພິ່ນ ຕິດຕໍ່ສອບຖາມເຂົ້າມາອີກໄດ້ຄືເກົ່າເດີພີ່ນ້ອງເອີຍ ທັງເຟສທັງລາຍ. ຖ້າຜິດແມ່ນແນວໃດກໍຂໍໂທດຂໍອະໄພຫຼາຍ. ຂອບຄຸນຂອບຄຸນເນາະ ຢາກເຊັດຢາກຊ່ອຍນ້ອງເພິ່ນເຂົ້າມາເພີ່ມເຕີມ ຕິດຕໍ່ສອບຖາມໄດ້ ເຂົ້າມາທັງເຟສທັງລາຍຄືເກົ່າເດີພີ່ນ້ອງເດີເນາະ ເພື່ອເປັນກຳລັງໃຈໃຫ້ທາງຄອບຄົວນ້ອງປະສົບຄວາມສຳເລັດກັບຄອບຄົວນ້ອງເພິ່ນພີ່ນ້ອງເອີຍເນາະ. ໄປ ໄປ ຢູ່ດີມີແຮງເບິດຄູ່ສູ່ທຸກຄົນ ໄປ.